ບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງນ້ອງຈິຈິສາວລາວ. ມື້ນີ້ແມ່ນຈິຈິຈະມາບອກຂ່າວດີ ແລ້ວກະຈັກຂ່າວດີຈັກຈັ່ງໃດເນາະ, ແລ້ວກະມີເຊີໄພນາລີນຳ. ມື້ນີ້ຫັ້ນພວກເຮົາຈະໄດ້ກັບບ້ານ, ນາລີກະກັບບ້ານ, ຈິຈິກະກັບບ້ານ ລະໄດ້ຂ່າວດີຄື ມີອ້າຍທາງ USA ເພິ່ນຝາກເງິນມາໃຫ້ເນາະ, ອ້າຍພອນສຸກ ເພິ່ນຝາກເງິນມາໃຫ້ນ້ອງປຸກກີ້ ແລ້ວກະເອື້ອຍນາລີ ຄົນລະ 50 ມັນກະຖືກ ແລ້ວກະອ້າຍໄວນຳ ໃຫ້ອ້າຍນັ້ນ 100 ໜຶ່ງ ໃຫ້ນາລີກັບປຸກກີ້ນັ້ນຄົນລະ 50 ເນາະ. ອ້າຍເພິ່ນໃຫ້ຖ່າຍຄລິບ ອອກແຕ່ໂຮງໝໍແລ້ວ ກໍເວົ້າຕິ. ອ້າຍຄຳໄວນັ້ນກະເພິ່ນໄດ້ອອກຈາກໂຮງໝໍແລ້ວເນາະ ມື້ນີ້ເນາະ, ເພິ່ນກະເປັນຕາກ້ອງໃຫ້ເຮົາເນາະ. ມື້ນີ້ນັ້ນເຮົາຈະເອົາເງິນນີ້ເນາະ ໄປໃຫ້ພີ່ນາລີກັບປຸກກີ້ແບ່ງກັນເນາະ, ເຮົາໄດ້ຢູ່ລ້ານແປດ ແລ້ວເຮົາຈະປັນກັນຄົນລະ ຄົນລະເຄິ່ງ ຄົນລະເຄິ່ງ ແບ່ງເຄິ່ງກັນນະເນາະທຸກຄົນເນາະ. ດຽວເຮົາໄປໃຫ້ເພິ່ນເລີຍເນາະ, ຕອນນີ້ເພິ່ນບໍ່ທັນຮູ້ເນາະ ເພິ່ນຊິເມືອບ້ານ ແລ້ວເພິ່ນຊິຮູ້ສຶກຈັ່ງໃດ ເພິ່ນໄດ້ເງິນໄປເນາະທຸກຄົນ. ດຽວເຮົາໄປຫາເພິ່ນເລີຍ ຢູ່ໃນຫ້ອງນະ. ຈ໊ະເອ ເປັນຫຍັງ ຈັ່ງໃດຕິ? ໂອ້ ກິນກະປຸ້ນບໍ່ເອີ້ນກັນເລີຍ. ຊື້ໄວ້ໃຫ້ຖົງໜຶ່ງ. ໃຜຊື້ໃຜຈ່າຍ? ຂ້ອຍແຫຼະ. ຖືກເລກເຮີ້ຍ. ບໍ່ ບໍ່ ຢືມໜ້າກັນ. ໂອ້ ສະບາຍດີທຸກຄົນ. ຖ່າຍຄລິບບໍ່? ສະບາຍດີພີ່ນ້ອງ ກິນເຂົ້າ ຂອບຄຸນ. ນາລີ ນາລີລ້ຽງບໍ່? ຄົນໄທເອີ້ນວ່າ ຂະໜົມຈີນ ຂະໜົມຈີນ. ນີ້ເຮົາມີແນວມາເຊີໄພ ເຊີໄພອີກແລ້ວ ເຊີໄພແລ້ວເຮີ້ຍ. ອະໄລອະ? ມັນຍັງເດ້ເນາະ ໄຂ່ຫຍຸນ ໄຂ່ຫຍຸນເອົາບໍ່? ຊິກັບບ້ານແລ້ວພີ່ນ້ອງເອີຍ ຊິຍ້າຍໆແລ້ວ ມາຫາກ່ຽວເຂົ້າກ່ຽວນ້ຳຢູ່ບ້ານກ່ອນ. ຍ້າຍກັນແລ້ວ ຊິເມືອແລ້ວເນາະ. ຫັນບໍ່ ລົງສະຕໍຣີວ່າຈົບບໍ່? ຈົບ. ຫັນບໍ່? ຍ້າຍໆເດ້ ຍ້າຍໆກໍໄປກ່ຽວເຂົ້າ ຍ້າຍກໍໄປເຕີບໂຕ ເມືອກ່ຽວເຂົ້າກ່ອນພີ່ນ້ອງເນາະ ເພາະວ່າບໍ່ມີໃຜກ່ຽວເຂົ້ານະຢູ່ບ້ານນີ້. ຈະຊິເມືອບໍ່ມື້ນີ້ຫະ? ເມືອ. ເມືອມື້ນີ້ບໍ່ນາລີ? ໄດ້ແລ້ວ. ເອົ້າ ເມືອມື້ນີ້ອີກ. ເມືອແຫຼະ ເມື່ອກີ້ເມືອ ເອີຍ ເມືອມື້ນີ້ເລີຍ. ສ່ວນເມືອທາລະວັນກໍບໍ່ເມືອນາລີ. ສ່ວນຄຳສີຍັງຊິເມືອປະມານ ຄັນບໍ່ມື້ອື່ນມື້ ຍັງຂາດພາລະກິດເລັກນ້ອຍ ໃຫ້ນາລີເມືອກ່ອນ. ຊິເມືອບ້ານນີ້ ມີຂອງຂວັນຊິໃຫ້ເຈົ້າໄດ໋ນີ້. ອັນນີ້ບໍ່? ໃຊ່ ນີ້ເນາະ ຊິໃຫ້ເພິ່ນເນາະ ເອີຍ ເມືອຝາກ ເມືອຝາກແມ່ຢູ່ບ້ານ. ສົດໂອ ນີ້ຄື ເຄັມເລີຍກະປຸ້ນ. ໂອ້ ເຮົາມີອັນນັ້ນເນາະ ມີອ້າຍຢູ່ ອາເມລິກາ. ເອີ ຖືກ ລະຝາກເງິນມາໃຫ້ ລາວ ລະຝາກເງິນມາໃຫ້ເຮົາ ໃຫ້ອ້າຍນັ້ນ 100 ໜຶ່ງ ເຮົາກໍ 100 ໜຶ່ງ ແບ່ງເຄິ່ງ. ໄປເດ້. ຄຳສີບໍ່ໄດ້. ໂອ້ ໂກ້ ເຮົາຊິໃຫ້ລາວຄົນລະ 500 ນີ້ ກັບນາລີຄົນລະພັນ. ເອີ ດຽວກູລ້ຽງເຂົ້າເອງ. ເອີ ລ້ຽງເຂົ້າໄວ້ເດີ. ເອີ ລ້ຽງໄດ້ ກູອີ່ມເລີຍນີ້. ເອີ ອີ່ມແລ້ວ ອີ່ມແລ້ວກໍແລ້ວໄປຊະ. ລ້ຽງເຫຼົ້າຊະ. ໂອ້ ນີ້ ກູຫາຍໃຈຍັງຊິບໍ່ລອດ. ໂອ້ ກໍຄືແບ່ງເຄິ່ງ ລ້ານແປດ. ມັນ ເຈົ້າບໍ່ເອົາໄປຢາ ເຈົ້າເອົາໄປ ໄປເມືອໄກໄດ໋ ສະຫວັນ. ໂອ້ ສາລະວັນພຸ້ນແຫຼະ. ຂ້ອຍສະຫວັນ ຜູ້ຂ້ອຍບໍ່ຮອດໄດ໋. ຂ້ອຍຕ້ອງອ້ອມພຸ້ນເລີຍ. ລ້ານແປດກະ ເຈົ້າກໍເອົາລ້ານໜຶ່ງ ຄົນລະ 500,000 800,000 ກໍເອົາມາ ຂ້ອຍກໍບໍ່ໄຫວກໍໄດ້ ຍາກຫຼາຍເນາະ ແຕ່ເຈົ້າຫານບໍ່ເປັນຫັ້ນນະ. ເອີ ທຳມະດາມັນກໍແນວນັ້ນ. ມີທຳມະດາອີກໜ້ອຍໜຶ່ງນີ້ເນາະ. ຄົນລະເທົ່າໃດ? ຄົນລະເທົ່າໃດ? ເອົາມາເຕັກໝົດຍັງ? ສອງເກົ້າ 18 ກໍ 900,000. ຄົນລະເກົ້າ. ນັບເບິ່ງຫະ ຈົບຫ້ອງໃດແລ້ວເດຮຽນ? ໂອ້ຍ ຄົນລະ 900,000. ເອົ້າ ກໍໄດ້ 500,000 ໜຶ່ງມາອີກຕິ. ເຈົ້າຄົນລະແປດກໍໄດ້ເນາະ. ເອີ ດີແລ້ວ ເຮົາກໍໃຫ້ນາລີ ຄົນລະ 900,000 900,000 ນ້ອງປຸກກີ້ກໍໄດ້ 900,000 ເຮົາແບ່ງເຄິ່ງ. ຊິໄດ້ເມືອບ້ານແລ້ວເນາະ. ອ້າວ ໄດ້ຄ່າລົດກັບບ້ານແລ້ວຊະ. ເພິ່ນກໍໄດ້ຄ່າລົດກັບບ້ານແລ້ວເດ້. ອ້າຍໄວແລ້ວເມືອບ້ານມື້ນີ້. ນາລີໄດ້ຄ່າລົດກັບບ້ານເນາະ. ເອີ ໄວໂຕເມືອໄປຫາໄດ້. ເອົາໄວ້ດີໆເດີ ອ້າຍຍຶດເດ້. ມັນຍຶດແລ້ວຄືນນີ້. ຍຶດແລ້ວ ເກີ ໄປແລ້ວ 200,000. ໝົດເງິນ ເຫຼືອເທົ່າໃດນີ້? ເມືອກ່ຽວເຂົ້າເນາະ. ສິ້ນເດືອນສິ້ນໃຈນະພີ່ນ້ອງ. ໂອ້ ເບິດເງິນ ຢືມເງິນນາລີມື້ອື່ນ 200,000 ຊື້ເຂົ້າ ຊື້ເຂົ້າບໍ່? ຂ້ອຍກໍບໍ່ມີດອກ. ຈັ່ງໃດກໍຂອບໃຈອ້າຍພອນສຸກເດີ ທີ່ແບບວ່າລາວຝາກເງິນມາໃຫ້ພວກເຮົາສອງຄົນ ແລ້ວກໍອ້າຍຄຳໄວແດ່ ຂອບໃຈຫຼາຍໆ. ລາວກໍແບບ ລາວກໍຝາກໃຫ້ເລື້ອຍໆເນາະ ແບບວ່າລາວເອັນດູເຮົາ ລາວແບບຊັບພອດເຮົາຫັ້ນນະ ອີ່ຕົນພວກເຮົາແດ່ ສອງຄົນນີ້ກະກຳລັງເຮັດໃໝ່ຫັ້ນນະ. ແມ່ນ ກໍຂອບໃຈ ແລ້ວກະຂໍໃຫ້ອ້າຍນະ ມີແຕ່ຄວາມສຸກຄວາມຈະເລີນເດີ ໃຫ້ເຮົາ ຫຍັງເອີ້ນ ຂອບໃຈເດີ ຂອບໃຈອ້າຍພອນສຸກຫຼາຍໆເດີ ທີ່ວ່າສົ່ງໃຫ້ເຮົາຕະຫຼອດເນາະ. ເຮົາກະພໍດີຂາດແຄນ ນີ້ກໍໄດ້ຕໍ່ຊີວິດເປັນເດືອນພຸ້ນເດ້ນີ້ ໄດ້ເງິນກັບບ້ານເນາະ. ແມ່ນ ຕໍ່ຊີວິດນະນີ້. ເອົາ ຕໍ່ຊີວິດລາວຍັງບໍ່ມີເງິນເດືອນເນາະ. ເຮົານັ້ນຈະໄດ້ກັບ ເພາະວ່າຄຳໄວນັ້ນເພິ່ນອອກມາແຕ່ໂຮງໝໍແລ້ວ ເຮົາຈະໄປພັກຜ່ອນຢູ່ບ້ານກ່ອນ. ກຳລັງອອກມາມື້ນີ້ແຫຼະທຸກຄົນ ວ່າຊິຢູ່ 8 ມື້ ກໍເລີຍວ່າຂໍເພິ່ນຢູ່ຊະ ຢູ່ກໍກິນຢາຊື່ໆ ບໍ່ໄດ້ສັກຢາອີ່ຫຍັງ ນ້ຳກໍບໍ່ໄດ້ສົ່ງ ມີແຕ່ນອນກິນຢາຊື່ໆ ກໍເລີຍວ່າມາກິນຢູ່ບ້ານເອົາຊະ. ພັກຟື້ນຢູ່ບ້ານເນາະ ບັນຍາກາດສອງມື້ເຊົ້າ ແຍກຍ້າຍແລ້ວ ນອນຫຼາຍກໍບໍ່ໄດ້ ເປັນໄຂ້ເປັນໜາວຕ້ອງຍ່າງ ພະຍາຍາມຍ່າງແບບສູດອາກາດພາຍນອກວ່າຊັ້ນຊະ. ເຮົານັ່ງນອນຈົມປັກຢູ່ກັບບ່ອນໂລເຄຊັນເດີມໆ ມັນກໍຈະໄດ້ຫັ້ນນະ ມັນແບບເກີດການແບບຫົນຫວຍ ສະໝອງມັນກໍບໍ່ເປີດວ່າງ່າຍຊະ. ເຖິງວ່າຊິເປັນໄຂ້ ເຮົາກໍຟື້ນອອກມານັ່ງຂ້າງນອກເຮັດຫຍັງ ຈິບເບຍຈິບຫຍັງໄປ ຈິບເບຍນຳອີກສຸດທ້າຍເນາະ. ແຕ່ກູຟັງແຕ່ເລີ່ມຕົ້ນກໍຄືຢູ່ ມຶງວ່າສຸດທ້າຍວ່າຈິບເບຍຈິບຫຍັງ ກູເລີ່ມຊິບໍ່ເຊື່ອ ອີກແລ້ວ ໂອ້ຍ ເກັບກ່ອນເດີ. ຈະໄດ້ເຈົ້າຊິເມືອບ້ານປ້າຂ້ອຍແຫຼະ. ປະກັນຫັ້ນນະ ເຈົ້າກໍປະຂ້ອຍ ຂ້ອຍກໍປະເຈົ້າ. ເມືອກໍເມືອພ້ອມກັນໂລດໃດ໋ ນີ້ໃດ ເມືອກ່ຽວເຂົ້າຊື່ແລ້ວ ກ່ຽວເຂົ້າກໍມາຄືເກົ່ານະດີ. ຈັກທິດກ່ຽວເຂົ້າຊິແລ້ວ? ຍັງບໍ່ 3 ເດືອນບໍ່? ໂອ້ຍ ພໍດີ ໂພດດອກ ເວລາໃໝ່ ພໍດີເຂົ້າໃນເລົ້າເບິດກ່ອນ 3 ເດືອນ ປະມານອາທິດໜຶ່ງນະ ທັງກ່ຽວທັງຄົນທັງປັ່ນຫຍັງ ປະມານອາທິດໜຶ່ງເອົາ ປະມານ ປາຍ ປາຍ ຂີ້ໂມ້ເລີຍນະ. ນີ້ເດ້ ເງິນກໍໄປຈ້າງ ຈ້າງບໍ່ໄດ້ດອກມື້ນີ້ ຊື້ຂອງກິນເດ້ ແຕ່ລະມື້ໄດ້ເງິນນີ້ກະ ວັນໜຶ່ງເທົ່າໃດ 80 ຄັນສົມມຸດເຮົາຊິຈ້າງຄົນກ່ຽວ ມີແຕ່ເຮົາຫາໝູ່ຫາຄູ່ມາກ່ຽວຊ່ອຍກັນເດ້ ຊື້ຂອງຢູ່ຂອງກິນໃຫ້ໝູ່ດີກວ່າ ມັນກໍຈະໄດ້ສານສຳພັນມິດໄມຕີທີ່ດີງາມອີກວ່າຊັ້ນຊະ. ຄືອ້າຍນີ້ກໍເປັນທະຫານມາກ່ອນວ່າຊັ້ນຊະເນາະ ກໍມີໝູ່ຢູ່ທີ່ຍັງເປັນທະຫານນຳກັນນະ. ບໍ່ຖິ້ມ ຊ່ອຍແຫຼະ. ແລ້ວຈະໄປຊ່ອຍເຂົາຢູ່ບໍ່ແຫຼະ? ມັນເວົ້າເລື່ອງຈິດໃຈຄວາມດີງາມຕັ້ງແຕ່ຢູ່ນຳກັນພຸ້ນນະ ວ່າງ່າຍຊະ ມັນຖິ້ມກັນບໍ່ໄດ້. ບໍ່ເຄີຍຖິ້ມເຄີຍປະ. ບໍ່ເຄີຍຖິ້ມເຄີຍປະ ບາງເທື່ອເຮົາເມືອແຕ່ປາກເຊນີ້ກໍມີຢູ່ມີກິນໃນເຮືອນໃນຊານກໍຮ້ອງເຂົາມາວ່າຊັ້ນຊະນະ ຍາມວຽກຍາມງານເຂົາກໍມາຊ່ອຍປະມານນີ້ນະ ເພາະວ່າໝູ່ຄູ່ຢູ່ນຳກັນ 7-8 ປີເນາະນະ ມັນກໍມີຄວາມຜູກພັນ. ພວກທະຫານບໍ່? ຫຼືລູກຫຼາຍພໍ່ຕໍ່ຫຼາຍຮັ່ງມາຢູ່ນຳກັນນະ ແບບວ່າມັນກໍເກີດການສະໜິດຕິດແທບຮັກແພງນະ. ເອົາງ່າຍໆ ຕອນນັ້ນນັ້ນ ໂອ້ຍ ຢາສູບກອກດຽວ ປັນກັນສູບສີ່ຫ້າຄົນ. ກະລີບໍ່? ກະລີນີ້ແຫຼະ ບໍ່ໄດ້ວ່າເອົານີ້ ຕອນທຸກເດ້ ຕອນທຸກເນາະ. ສະເພາະນ້ອງມື້ນັ້ນແບ່ງ ເອົາບໍ່ ສູບບໍ່? ແບ່ງໃຫ້ຂ້ອຍ ສູບບໍ່ ປຸກກີ້ ເພິ່ນວ່າ ໂອ້ ບໍ່ໄດ້ ບໍ່ໄດ້. ໂອ້ ມັນຍັງມີນ້ຳໃຈຢູ່ສະແດງ ໃຈງາມ. ໃຫ້ນ້ອງສູບຢາໄດ້ນຳໃຈງາມ. ບໍ່ແຊບ ໂອ້ຍ ປຸ້ນເຄັມ ໂອ້ຍ ກິນຈົນເບິດແຫຼະ. ມາເດີ ບໍ່ເບິດເດ້ນີ້ ກິນເຂົ້າປຸ້ນນຳພວກເຮົາເດີ. ນີ້ແຫຼະ ເພິ່ນໄດ້ເງິນແລ້ວເພິ່ນ ຍິ້ມເປີຍແລ້ວເນາະ ໄດ້ເງິນ. ເອົາເງິນນີ້ຊິຖືໃຫ້ເຈົ້າມາຊິອັນນະ ໃຫ້ອີກແລ້ວ ເກງໃຈ ເກງໃຈ. ວຸ່ນວາຍນະຊິ ມາ ປຸກກີ້ກໍຊິຖືໃຫ້ໄວ້ນີ້ ໄວ້ນຳອ້າຍນີ້ ມັນປອດໄພສຸດແລ້ວນີ້. ປຸກກີ້ກໍໂຮມໄວ້ຊື້ໂທລະສັບເດີ. ເອົາໄວ້ຊື້ໂທລະສັບ ໂຮມໄວ້ ໂຮມໄວ້ ຄັນໄດ້ 14 ບໍ່ເລີຍ ໃຫ້ມັນມີ ບໍ່ສົ່ງແລ້ວລະ. ເດ້ ໄອໂຟນ 7 ອ້າຍ ໃຫ້ຊື່ໆບໍ່? ຂາຍໄດ້ 50 ລ້ານ. ເອົ້າ ໃຊ້ຢາຍສະຫຼີບໃສ່ ໃຊ້ແວ່ຊື້ນ້ຳປັ່ນເດ້ ແມ່ນບໍ່? ໄປສົ່ງອັນນັ້ນບໍ່? ມື້ນີ້ຫັ້ນເຮົາຈະໄດ້ກັບບ້ານແລ້ວເນາະທຸກຄົນ ແມ່ກໍມາຮັບ. ແມ່ມັນມາຮັບ ມາແລ້ວບໍ່? ເພາະວ່າຊິເອົາລົດຈັກຂຶ້ນລົດໃຫຍ່ເນາະ ເພາະມັນໃສ່ບໍ່ໄດ້ ມັນຂີ່ເມືອບໍ່ໄດ້. ລົດມຶງນະຈ້ະ ນີ້ທຸກຄົນ ເປັນຮູເລີຍ. ຢູ່ໃນນອກ ຮູໃຫຍ່ເຕີບໄດ໋ນີ້ ຮູຝັງເຂັມ. ເຂົາຝັງໃຫ້ ນີ້ຮູ. ຕອນເຂົາສັກເຂົ້ານະ ຈົນເປັນວິນ ແບບຢ້ານ ອະເຍືອງ ແບບມັນອະເຍືອງ ເຂົາ ເຂົາສີດຈັກເຂັມນະ ເຂົາຝັງ ບໍ່ໄດ້ສັກ ເກັ່ງບໍ່ເກັ່ງ ມັນຢ້ານເລືອດ. ເອົ້າ ເຂົາຈັກຝັງເພື່ອຫຍັງເນາະ ຝັງເພື່ອຫຍັງເນາະ ຝັງເພື່ອມັນເລິກ ໄປຈັກນຳເຂົາແຫຼະ. ຝັງຫຍັງ? ຝັງເຂັມ. ຝັງໃສ? ນີ້ເດ ເຂົາອອກແລ້ວ ມັນມີແຕ່ຮູ ຄືຝັງ ໂອ້ໂຫ ຕອນເຮົາໄປນັ້ນແຫຼະ ຝັງແຕ່ມື້ ສີ່ມື້ ພໍດີສີ່ມື້ຝັງໄວ້ ເຂັມນີ້. ຝັງໃສ່ເສັ້ນເລືອດ. ບໍ່ແມ່ນເຂັມ ເອີ ເຂັມຫັ້ນແຫຼະ ເຂັມຢາງຫັ້ນນະ ແບບເຂັມຢາງ ຝັງ ປວດເບິດນະ ແຖວກ້າມປວດເບິດ. ວັນນີ້ເຮົາຊິບໍ່ໄດ້ຖ່າຍຄລິບນຳກັນເດີ. ບອກໃຫ້ເມືອຫຼິ້ນເລົ່າງາມກ່ອນຄ່ອຍເມືອບ້ານ. ກ່ຽວເຂົ້າ ເປັນຄລິບສຸດທ້າຍແລ້ວ ຊິໄດ້ຖ່າຍນຳກັນນີ້ ດີໃຈກັນເລີຍ. ໄປເມືອເລົ່າງາມນະ ເມືອສະຫວັນກ່ອນຕິ. ເອົ້າ ເມືອເລົ່າງາມເນາະ ມື້ນີ້ເມືອເລົ່າງາມ ຈະໄດ້ເມືອວັນທິດ ຈະກໍຂຶ້ນກິນລົດຢູ່ເລົ່າງາມເມືອສະຫວັນເລີຍ. ບໍ່ ຈັ່ງໃດກໍບໍ່ໄປນະ ດຽວນີ້ຄິດຮອດ ນັ້ນນີ້ ຄິດຮອດແມ່ແຮງເລີຍ ຢາກເມືອແຮງເລີຍ. ເມືອບັດນີ້ຊິໄດ້ມາອີກບໍ່? ມາແຫຼະ ຊິເມືອພຸ້ນ ຢູ່ບໍ່ໄດ້ດົນນະ ຄິດຮອດພີ່ອີກນີ້. ຢ້ານປຸກກີ້ກໍມາຫາປຸກກີ້ແລ້ວເນາະ. ຄິດຮອດປຸກກີ້ ບໍ່ປານໃດ ຄິດຮອດ ບໍ່ມີແລ້ວ ຄິດຮອດຫຍັງກໍ ຄິດຮອດຫຍັງ ຄິດຮອດເຈົ້າຫັ້ນແຫຼະ. ເຂົາບໍ່ໄດ້ຖ່າຍແລ້ວ ເຂົາຊິວ່າເຮົາພາແພດ ເຂົາບໍ່ໄດ້ຖ່າຍ ບໍ່ໄດ້ເຫັນໜ້າເຮົາແລ້ວເນາະ ສອງຄົນເນາະ ບໍ່ໄດ້ຖ່າຍນຳກັນແລ້ວເນາະ. ມັນຄລິບເກົ່າເວີຍ ຍັງໃຫຍ່ໄປຖ່າຍຢູ່ບ້ານ. ກິນແມ່ ກິນແມ່ເຂົ້າປຸ້ນນະ 10 ພັນນະ ເທົ່າໃດເລີຍນະ. ກິນແລ້ວເຮີ້ຍ ວ່າຍັງຖ່າຍຄລິບຢູ່ເນາະ. ທຸກຄົນ ຄລິບນີ້ນັ້ນ ເຮົາກໍຈະໄດ້ອຳລາພາຈາກພີ່ນ້ອງເນາະ ແລ້ວກໍເຮົາກໍຂອບໃຈ ຂອບໃຈອ້າຍຄວາມສຸກອີກເທື່ອໜຶ່ງເດີ ທີ່ ຂອບໃຈເດີ ເພິ່ນຝາກມາໃຫ້ເຮົາເນາະ. ຈັ່ງໃດກໍຂໍໃຫ້ເຈົ້າມີສຸຂະພາບແຂງແຮງ ປາສະຈາກ ເຮັງໆ ປັງໆ ລວຍກວ່າເກົ່າ. ຖ້າມື້ເຊົ້າໃຫ້ແລກເຂົ້າ ແລກເຂົ້າມື້ແລງເນາະ. ແລ້ວກໍ ເອົາ ບອກວ່າອວຍພອນລາວແມ່ຢູ່ ອວຍພອນແລ້ວ ອວຍແລ້ວບໍ? ຫັ້ນແຫຼະເນາະ ຂອບໃຈຫຼາຍໆເດີ ອ້າຍຄວາມສຸກເດີ ທີ່ຝາກເງິນມາໃຫ້ພວກເຮົາສອງຄົນ. ຈັ່ງໃດກໍຄລິບນີ້ເຮົາຈະໄດ້ຈົບພຽງສ່ຳນີ້ແລ້ວເນາະ. ຈັ່ງໃດກໍຝາກໃຫ້ທຸກຄົນນັ້ນກົດໄລ ກົດແຊ ກົດຕິດຕາມພວກເຮົາສອງພີ່ນ້ອງຄືເກົ່າ ທີມງານຂອງພວກເຮົາຄືເກົ່າເດີ. ສຳລັບຄລິບນີ້ຈົບພຽງສ່ຳນີ້ແຫຼະ ຂອບໃຈ ບາຍບາຍ. ບາຍບາຍ ສະຫວັດດີເດີຄັບ. ຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຮັບຊົມຄລິບນ້ອງປຸກກີ້. ເຮີ້ຍ ຂໍພອນແດ່ເຮີ້ຍ. ໂອ້ຍ ໄດ້ແລ້ວນະ ຄິດບໍ່ອອກເດີ. ພອນເດ້ ພອນໄດ້ອັນປະເສີດເລີດລ້ຳ ອີຫຍັງຫັ້ນເດ້. ບໍ່ຢາກເວົ້ານະ ໄປເປັນໄງ. ພີ່ນ້ອງເອີຍ ອຳລາພາຈາກກັນໄວ້ພຽງສ່ຳນີ້. ຂອບມຸກຂອບໃຈເດີ ອ້າຍພອນສຸກ ຫຼາຍໆ. ບາຍບາຍ.